ຄະນະບໍລິຫານງານສາມອົງການຈັດຕັ້ງມະຫາຊົນ ກະຊວງສຶກສາທິການ ແລະ ກິລາ ຕີລາຄາຜົນສຳເລັດກອງປະຊຸມໃຫຍ່ ວັນທີ 19 ມີນາ 2025 ທີ່ຫ້ອງປະຊຸມຕຶກ ICT ກະຊວງສຶກສາທິການ ແລະ ກິລາ ມີກອງປະຊຸມຄົບຄະນະບໍລິຫານງານສາມອົງການຈັດຕັ້ງມະຫາຊົນ ກະຊວງສຶກສາທິການ ແລະ ກິລາ ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍປະລິນຍາເອກ ສຳລານ ພັນຄະວົງ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ຜູ້ຊີ້ນຳວຽກງານສາມອົງການຈັດຕັ້ງມະຫາຊົນ, ພ້ອມດ້ວຍສະຫາຍປະທານ ແລະ ຄະນະບໍລິຫານງານສາມອົງການຈັດຕັ້ງມະຫາຊົນ ກະຊວງສຶກສາທິການ ແລະ ກິລາ ທັງຊຸດເກົ່າ ແລະ ຊຸດໃໝ່ເຂົ້າຮ່ວມ. ໃນກອງປະຊຸມ, ປະທານຄະນະບໍລິຫານງານສາມອົງການຈັດຕັ້ງມະຫາຊົນ ໄດ້ລາຍງານຜົນສຳເລັດກອງປະຊຸມໃຫຍ່ຂອງຕົນ, ເຊິ່ງໄດ້ຕີລາຄາດ້ານດີດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້ ຕະຫຼອດການເຄື່ອນໄຫວວຽກງານຜ່ານມາ. ທັງນີ້ກໍເພື່ອເປັນທິດທາງໃນການເຄື່ອນໄຫວວຽກງານຂອງສາມອົງການຈັດຕັ້ງມະຫາຊົນ ກໍຄື ສະຫະພັນກຳມະບານ, ຊາວໜຸ່ມ ແລະ ສະຫະພັນແມ່ຍິງ ໃຫ້ສືບຕໍ່ຍົກສູງຄຸນນະພາບວຽກງານສຶກສາອົບຮົມການເມືອງແນວຄິດ ໃຫ້ແກ່ຖັນແຖວສະມາຊິກ, ມີຄຸນສົມບັດສິນທຳປະຕິວັດ, ມີທາດແທ້ການເມືອງໜັກແໜ້ນ, ມີຄວາມຈົງຮັກພັກດີຕໍ່ປະເທດຊາດ, ມີຄວາມຮູ້ຄວາມສາມາດ ຕອບສະໜອງຄວາມຮຽກຮ້ອງຕ້ອງການຕາມໜ້າທີ່ການເມືອງຂອງພັກໃນແຕ່ລະໄລຍະເປັນຢ່າງດີ. ສືບຕໍ່ເຜີຍແຜ່ແນວທາງມະຕິຄຳສັ່ງຂອງພັກ, ລະບຽບກົດໝາຍ ແລະ ມະຕິກອງປະຊຸມໃຫຍ່ຄັ້ງຕ່າງໆ ຂອງສາມອົງການຈັດຕັ້ງມະຫາຊົນ ໃຫ້ສະມາຊິກຮັບຊາບ ແລະ ເຂົ້າໃຈຢ່າງທົ່ວເຖິງ. ສືບຕໍ່ຈັດຕັ້ງນຳພາ ແລະ ປຸກລະດົມສະມາຊິກ ປະກອບສ່ວນເຂົ້າໃນການຮ່ວມຂະບວນການຕ່າງໆ ໃຫ້ເປັນຂະບວນການຟົດຟື້ນ ແລະ ຈັດຕັ້ງປະຕິບັດວຽກງານອື່ນໆ ໃຫ້ສຳເລັດຕາມການມອບໝາຍ. ໂອກາດດຽວກັນ, ສະຫາຍປະລິນຍາເອກ ສຳລານ ພັນຄະວົງ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມຄົບຄະນະບໍລິຫານງານສາມອົງການຈັດຕັ້ງມະຫາຊົນ ໂດຍໃຫ້ສືບຕໍ່ຊີ້ນຳນຳພາ ໂດຍອີງໃສ່ແຜນ 5 ປີຂອງແຜນຍຸດທະສາດ, ແຜນວຽກຈຸດສຸມໃນມະຕິຂອງກອງປະຊຸມຄັ້ງນີ້, ນຳເອົາຜົນສຳເລັດຂອງຄະນະຊຸດເກົ່າໄວ້ເປັນບົດຮຽນ, ສືບຕໍ່ປັບປຸງເນື້ອໃນຂໍ້ແຂ່ງຂັນເປັນຈຸດເລີ່ມຕົ້ນ, ເຊິ່ງຕິດພັນໃນວຽກງານພັດທະນາຕົນເອງ, ປັບປຸງກົງຈັກການຈັດຕັ້ງ ເພື່ອຂະຫຍາຍສະມາຊິກຂັ້ນກະຊວງໃຫ້ເຂັ້ມແຂງ ແລະ ສືບຕໍ່ສ້າງຂະບວນການທີ່ຕິດພັນໃນວັນສຳຄັນຕ່າງໆຂອງຊາດ. ໃນກອງປະຊຸມຍັງໄດ້ມີພິທີມອບຮັບໜ້າທີ່ລະຫວ່າງຄະນະບໍລິຫານງານສາມອົງການຈັດຕັ້ງມະຫາຊົນ ຊຸດເກົ່າ ແລະ ຊຸດໃໝ່ອີກດ້ວຍ.